ນະຄອນຫຼວງຈັນ ແລະ ແຂວງເສສວນ, ຊຶ່ງເປັນນະຄອນມິດຕະພາບ ໄດ້ພົບປະສອງຝ່າຍ ເພື່ອເພີ່ມທະວີການຮ່ວມມືແບບພິເສດ ໃຫ້ມີການຜັນຂະຫຍາຍສູ່ລວງເລິກຢ່າງເປັນຮູບປະທຳ ແລະ ມີຜົນສຳເລັດຕາມລະດັບຄາດໝາຍ. ພິທີພົບປະສອງຝ່າຍ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ກັບສະຫາຍນາງ ຊື ຫຼຽວລິນ ເຈົ້າແຂວງເສສວນ ສາທາລະນະລັດປະຊາຊົນຈີນ ໄດ້ມີຂຶ້ນໃນວັນທີ 28 ເມສາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ, ມີສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍຄະນະຜູ້ແທນຂອງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ກ່າວຕ້ອນຮັບ ເຊິ່ງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ພົບປະເຮັດວຽກຮ່ວມກັນຂອງຄະນະ, ໂດຍສະແດງໃຫ້ເຫັນເຖິງຄວາມໝາຍຄວາມສຳຄັນທີ່ສອງນະຄອນຈະໄດ້ຮ່ວມກັນຈັດຕັ້ງປະຕິບັດ ແລະ ຜັນຂະຫຍາຍການປະກອບສ່ວນ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືແບບເພື່ອນມິດຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ, ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ. ເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ລາຍງານສະພາບການພັດທະນາເສດຖະກິດສັງຄົມໂດຍຫຍໍ້ວ່າ, ນະຄອນຫຼວງວຽງຈັນເປັນທີ່ຕັ້ງຍຸດທະສາດອັນສຳຄັນທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນສູນກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ການຕ່າງປະເທດ, ເປັນທີ່ຕັ້ງຂອງອົງການສູງສຸດຂອງພັກລັດຖະບານ, ສະຖານທູດ ແລະ ອົງການຈັດຕັ້ງສາກົນຕ່າງໆ ແລະ ສຳນັກງານຕ່າງໆຂອງລັດຖະບານ, ຊຶ່ງເປັນເຂດທີ່ມີທົ່ງພຽງເປັນສ່ວນໃຫຍ່, ເຕັມໄປດ້ວຍເຂົ້າປາອາຫານທີ່ອຸດົມສົມບູນ, ມີເນື້ອທີ່ທັງໝົດ 3,920 ກິໂລຕາແມັດ, ມີປະຊາກອນປະມານ 1,300,000 ຄົນ, ລວມທັງຄົນສັນຊາດລາວ ແລະ ຕ່າງປະເທດທີ່ມາອາໄສຢູ່. ນະຄອນຫຼວງວຽງຈັນມີທັງໝົດເກົ້າເມືອງ ແລະ 481 ບ້ານ, ມີເຂດເສດຖະກິດພິເສດຫ້າເຂດ. ໃນດ້ານການລົງທຶນຢູ່ນະຄອນຫຼວງວຽງຈັນ ຖືວ່າສາທາລະນະລັດປະຊາຊົນຈີນແມ່ນເປັນອັນດັບໜຶ່ງໃນນະຄອນຫຼວງວຽງຈັນ. ໃນນັ້ນກໍລວມມີນັກທຸລະກິດຂອງແຂວງເສສວນ ແລະ ກໍມີສະພາການຄ້າແຂວງເສສວນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມາຮ່ວມລົງທຶນຢູ່ນຳພວກເຮົາ. ໃນປີທີ່ຜ່ານມາ ຖືເປັນປີສຳຄັນຂອງນະຄອນຫຼວງວຽງຈັນ, ເນື່ອງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດໃຫ້ເປັນປະທານອາຊຽນ, ທັງເປັນເຈົ້າພາບໃນຫຼາຍກອງປະຊຸມ ເພື່ອສົ່ງເສີມປີທ່ອງທ່ຽວລາວ. ພ້ອມກັນນີ້, ນະຄອນຫຼວງວຽງຈັນກໍໄດ້ຮັບກຽດໃຫ້ເປັນປະທານກອງປະຊຸມບັນດາເຈົ້າຄອງນະຄອນຫຼວງອາຊຽນ ແລະ ກອງປະຊຸມປິ່ນອ້ອມທີ່ສຳຄັນຕ່າງໆ. ອັນພົ້ນເດັ່ນແມ່ນ ເສດຖະກິດມະຫາພາກສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນຂະຫຍາຍຕົວ 5,85 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ ຫຼື GDP ບັນລຸ 98 ພັນຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸ 83,76 ລ້ານກີບ. ດ້ານການເກັບລາຍຮັບເຂົ້າງົບປະມານ, ພວກເຮົາກໍສາມາດປະຕິບັດໄດ້ລື່ນແຜນການ. ໂດຍລວມແລ້ວ, ນະຄອນຫຼວງວຽງຈັນແມ່ນຢູ່ໃນສະພາບປົກກະຕິ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັກສາໄດ້ເຖິງຄວາມສະຫງົບປອດໄພ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ການລົງທຶນທົ່ວສັງຄົມແມ່ນມີຄວາມຄຶກຄື້ນດີພໍສົມຄວນ, ການພົວພັນຮ່ວມມືກັບຕ່າງປະເທດກໍມີການເຄື່ອນໄຫວເປັນປົກກະຕິ.